ທວທ ເມືອງເຊໂປນ ລົງຕິດຕາມຝຶກແອບສິລະປະວັນນະຄະດີ ສີ່ໂຮງຮຽນທີ່ຈັດສະແດງງານບຸນຊ່ວງເຮືອປະຈຳປີ. ໃນວັນທີ 13 ຕຸລາ 2016 ນີ້, ທ່ານ ປີດາວັນ ມູລະອໍ ຮອງຫົວໜ້າຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເມືອງເຊໂປນ ທັງເປັນຫົວໜ້າອະນຸກຳມະການວັນນະຄະດີງານບຸນຊ່ວງເຮືອ ພ້ອມຄະນະກຳມະການ ໄດ້ລົງຕິດຕາມຝຶກແອບວັນນະຄະດີ ກະກຽມຄວາມພ້ອມທີ່ຈະສະແດງໃນງານບຸນຊ່ວງເຮືອ ທີ່ທ່ານ້ຳບ້ານແດນສະຫວັນ ໃນຕອນເຊົ້າວັນທີ 15 ຕຸລາທີ່ຈະມາເຖິງນີ້. ມີສີ່ໂຮງຮຽນ ປະຖົມບ້ານຫ້ວຍສານ, ປະຖົມບ້ານເຟືອງ, ປະຖົມບ້ານແດນສະຫວັນ ແລະ ມັດທະຍົມສົມບູນຫ້ວຍສານ ມີແປດລາຍການ. ໃນນັ້ນມີບົດຟ້ອນສອນກຸ້ງ, ບົດຟ້ອນລຳຕັງຫວາຍ, ບົດຟ້ອນລຳຄອນສະຫວັນ, ບົດຟ້ອນເຜົ່າລາວເອີຍ, ບົດຟ້ອນລຳຜູ້ໄທ, ບົດຟ້ອນສຽງແຄນລາວ, ບົດຟ້ອນກອງຕຸ້ມ ແລະ ບົດຟ້ອນເຊິ່ງບຸນຊ່ວງເຮືອ. ທັງນີ້ກໍເພື່ອເປັນການສົ່ງເສີມຮີດຄອງປະເພນີອັນດີງາມຂອງຊາດລາວໄວ້ໃຫ້ຍືນຍົງຕະຫຼອດໄປ ແລະ ເປັນການອະນຸລັກຮັກສາວັດທະນະທຳທີ່ຈະສະແດງດ້ວຍບົດຟ້ອນບົດລຳ, ສື່ເຖິງການຍ້ອງຍໍຊົມເຊີຍຜົນງານດ້ານຕ່າງໆ, ການເຕົ້າໂຮມຄວາມສາມັກຄີບັນດາເຜົ່າ, ການດຳລົງຊີວິດຂອງພໍ່ແມ່ປະຊາຊົນໃນປັດຈຸບັນ, ການນຸ່ງຖືທີ່ເປັນເອກະລັກຂອງບັນດາເຜົ່າຕ່າງໆ ເຊັ່ນ ເຜົ່າຕີ, ເຜົ່າມັງກອງ, ເຜົ່າຜູ້ໄທ, ເຜົ່າລາວ ແລະ ເຜົ່າອື່ນໆ.